ທາຍສະບາຍດີ. ສະບາຍດີ. ພົບກັບຊ່ອງໜ້າຮ້ານຄືເກົ່າຄືເດີມເນາະ. ມື້ນີ້ລາຕີຊິໄປຊອກວຽກໃຫ້ຫຼານສາວກ່ອນດອກເຈົ້າ. ນາງເພິ່ນຢາກເຮັດວຽກແລ້ວເນາະ. ພໍດີໝູ່ລາຕີເຮັດວຽກຢູ່ໃກ້ໆນີ້ ເຂົາເຈົ້າແນະນຳວ່າ ເຂົາເຈົ້າຮັບພະນັກງານຢູ່ ລອງມາສະໝັກເບິ່ງແມ້ ພາຫຼານມາສະໝັກເບິ່ງແມ້. ມື້ນີ້ລາຕີກໍຊິເອົານາງເພິ່ນໄປສົ່ງນາງເພິ່ນເນາະ ພານາງເພິ່ນໄປສະໝັກ ວ່າຊິໄດ້ບໍ່ ໄດ້ວຽກບໍ່. ຢາກໄປເຮັດວຽກກໍ ແມ່ນ. ພໍດີໝູ່ລາຕີຢູ່ມໍ່ໆນີ້ນະ ຢູ່ໃກ້ເຮືອນລາຕີນີ້ ແນະນຳລາຕີວ່າ ເຂົາເຈົ້າຮັບພະນັກງານຢູ່ ຢູ່ບ່ອນລາວເຮັດວຽກຫັ້ນນະ. ລາຕີກໍເລີຍຊິພາຫຼານໄປສະໝັກຢູ່ຫັ້ນເນາະ ເພາະວ່າວຽກກໍບໍ່ໄດ້ເມື່ອຍເດ້ ກໍເລີຍລາຕີຊິພາຫຼານໄປສະໝັກຢູ່ບ່ອນໝູ່ລາຕີເຮັດວຽກຫັ້ນ. ໄປເບິ່ງກັນເປັນຈັ່ງໃດ. ມື້ແລກທີ່ນາງໄດ້ເຮັດວຽກ. ເຄີຍເຮັດວຽກມາກ່ອນບໍ່ແຕ່ກີ້? ບໍ່ເຄີຍ. ບໍ່ເຄີຍຈັກເທື່ອ ແຕ່ຢາກເຮັດວຽກເຈົ້າ. ໂອເຄ ລາຕີມື້ນີ້ກໍຊິໄປສົ່ງຫຼານເນາະ ວ່າຊິໄດ້ບໍ່ ໄດ້ວຽກບໍ່. ໂອເຄ ໄປນຳກັນ. ລາຕີກໍຊິເອົາບັນຍາກາດຕອນໄປສະໝັກວຽກ ຕອນພາຫຼານໄປສະໝັກວຽກໃຫ້ເບິ່ງເນາະ. ບັນຍາກາດແຖວນີ້ກໍດີດີເຈົ້າ. ເສັ້ນທາງນີ້ກໍເສັ້ນທາງແຄມຂອງເດີ ໄຟແດງຫາດຂາວ ແຖວວັດສີເມືອງນະເຈົ້າ. ຕັດໄປທາງແຄມຂອງ ແລ້ວກໍລົງໄປທາງໂຮງແຮມແລນມາກເນາະ. ກໍບໍ່ໄດ້ໄກເນາະ ແຕ່ບ່ອນລາຕີພັກໄປຫາບ່ອນຫຼານເຮັດວຽກນະ ຄັນຂີ່ລົດໄປກໍປະມານ 3 ນາທີ ຄັນຍ່າງໄປກໍປະມານ 5-6 ນາທີເນາະ ບໍ່ໄດ້ໄກ. ມໍ່ໆ ລາຕີບອກຫຼານວ່າບາງມື້ກໍຍ່າງໄປກໍໄດ້ ມື້ອາກາດດີ ມື້ບໍ່ຮ້ອນກໍຫຼານກໍຍ່າງໄປ. ບ່ອນທີ່ລາຕີຈະພາຫຼານໄປນີ້ກໍເປັນໂຄງການຂອງບ້ານຈັດສັນເນາະ. ເຂົ້າໄປທາງໃນນີ້ກໍເຂົ້າໄປຍາກໜ້ອຍໜຶ່ງເດີພວກເຈົ້າ. ຕອນນີ້ກໍຮອດແລ້ວເນາະ ກ່ອນຊິເຂົ້າໄປເຮົາກໍຕ້ອງປະກອບເອກະສານ ລົມກັບເຂົາເຈົ້າຍາມຫັ້ນເນາະ ເຂົາເຈົ້າມີຄົນຍາມທາງໜ້ານີ້ ຊັ້ນເຂົາເຈົ້າບໍ່ໃຫ້ຜ່ານເນາະ ບໍ່ຮູ້ວ່າຊິຜ່ານໄປໄດ້ບໍ່. ເຂົ້າໄປຍາກເລີຍ. ເຂົ້າມາໃນນີ້ກໍຮອດແລ້ວເນາະ ສຳນັກງານໃຫຍ່ໂຄງການທາງລົດໄຟລາວສະຫວັນ ລາວບາວ. ລາຕີກໍຊິໄປຊອກບ່ອນຈອດລົດກ່ອນ ລະຊິຢູ່ລົດຖ້ານາງ ໃຫ້ນາງເຂົ້າໄປບ່ອນເຮັດວຽກ ໃຫ້ນາງໄປສະໝັກເອງ ໃຫ້ລາຕີໄປສະໝັກ. ໜ້າຈະແມ່ນລາຕີໄດ້ເຮັດວຽກ ກໍເລີຍຊິໃຫ້ຫຼານໄປສະໝັກເອງ ລະຊິຫານາງຢູ່ລົດເອົາ. ນາງ ເປັນຈັ່ງໃດ ສະໝັກວຽກຜ່ານຢູ່ບໍ່? ຍັງບໍ່ຮູ້ເທື່ອ ເຂົາເຈົ້າຍັງບໍ່ທັນຮັບເທື່ອ ຖ້າຕົ້ນເດືອນ 6 ແລ້ວເຂົາເຈົ້າຊິໂທຫາ. ຕົ້ນເດືອນ 6 ແລ້ວເຂົາຊິໂທຫາ? ແມ່ນ. ອໍ ແຕ່ດຽວນີ້ເຂົາບໍ່ຮັບເທື່ອ? ແມ່ນ. ເຂົາວ່າຈັ່ງໃດແດ່? ເຂົາວ່າ ກໍລືມແລ້ວ. ລືມແລ້ວ. ເຂົາວ່າຈັ່ງໃດຊັ້ນ? ເຂົາເວົ້າວ່າດຽວຊິຕິດຕໍ່ຫາຕົ້ນເດືອນ 6. ແລ້ວເຂົາຊິຮັບບໍ່? ຍັງບໍ່ຮູ້ເທື່ອ. ຍັງບໍ່ຮູ້. ມີແຕ່ເຂົາວ່າຊິບໍ່? ແລ້ວເຂົາເອົາເບີໄວ້ແລ້ວບໍ່ລະ? ແມ່ນ ເອົາໄວ້ແລ້ວ. ເອົາໄວ້ແລ້ວ ໂອເຄ. ແຕ່ຍັງບໍ່ຮູ້ວ່າສະໝັກປະໃຜພວກເຈົ້າ. ໂອເຄ ຂຶ້ນລົດກັບບ້ານເຮົາວັນນີ້. ເພາະວ່າໝູ່ລາຕີກໍເຮັດວຽກຢູ່ໃນນີ້ເນາະ ແລ້ວເຂົາກໍເລີຍແນະນຳວ່າ ມາເຮັດວຽກນຳເຂົາເຈົ້ານີ້ກໍບໍ່ໄດ້ເມື່ອຍ ມາຊ່ອຍວຽກເຂົາເຈົ້ານີ້ ເຂົາເຈົ້າໃຫ້ເດືອນໜຶ່ງ 4 ລ້ານ 5 ລ້ານ 5 ລ້ານກີບ ແຕ່ເຮັດແຕ່ພໍສຳເພາະເນາະ ເຮັດແຕ່ພໍແຕ່ຊ່ວງປິດເທີມນີ້ນະ ແຕ່ 3 ເດືອນນີ້ ແຕ່ກໍຍັງບໍ່ຮູ້ວ່າເຂົາເຈົ້າຮັບແທ້ບໍ່. ຫານາງເພິ່ນໄປ ເຂົ້າໄປສະໝັກ ລາຕີຢູ່ນອກຖ້າເນາະ ລາຕີຢູ່ລົດຖ້າ ເຂົ້າມາລະຄືນາງເພິ່ນວ່າຫັ້ນແຫຼະ ມີແຕ່ເຂົາວ່າ ຕົ້ນເດືອນ 6 ເຂົາຄ່ອຍຮັບ ແຕ່ເຂົາຊິຕິດຕໍ່ຫາ ມີແຕ່ນາງວ່າແບບນັ້ນ ແມ່ນບໍ່? ແມ່ນ. ແມ່ນແລ້ວ ໄປຊັ້ນກັບບ້ານ ບາຍບາຍແດ່. ຍັງບໍ່ໄດ້ວຽກເນາະ ຕົ້ນເດືອນ 6 ກ່ອນວ່າຊັ້ນ ແຕ່ກໍບໍ່ຮູ້ວ່າເຂົາຮັບແທ້ບໍ່. ໂອເຄ ບາຍບາຍ. ເຂດນີ້ກໍຊື່ວ່າໂຄງການບ້ານຈັດສັນເວລາພວກເຈົ້າ. ລາຄາແຖວນີ້ເຂົາເຊົ່າກໍລາຄາປະມານສູງເລີຍເດີພວກເຈົ້າ ລາຄາຈະເອົາສູງເນາະ. ເພາະວ່າສ່ວນຫຼາຍກໍມີພວກຕ່າງປະເທດຕ່າງຊາດເນາະ ເຂົາມາເຊົ່າ ຫຼືວ່າຫ້ອງລ້າງຫ້ອງການເຂົາເຈົ້າເຮັດວຽກເນາະ ມີພວກບໍລິສັດປະມານນີ້ເນາະ ເຂົາເຈົ້າມາເຊົ່າຢູ່. ມັນເປັນເຮືອນຫຼັງໃຫຍ່ ແລ້ວກໍສະອາດສະອ້າງເດີພວກເຈົ້າ. ຖືວ່າມັນຈະສູງ ກໍມີຄວາມປອດໄພ ຄວາມປອດໄພຫຼາຍເນາະ ແຖວນີ້ນະ ມີຕຳຫຼວດທະຫານຍາມ 24 ຊົ່ວໂມງ. ເຂົ້າໄປກໍຢາກຈະເຂົ້າໄປຍາກໜ້ອຍໜຶ່ງເນາະ ຄັນບໍ່ມີເຫດຜົນເຂົາເຈົ້າກໍຈະບໍ່ໃຫ້ເຂົ້າໄປ. ຕອນນີ້ລາຕີກໍຊິອອກກັບແລ້ວເດີ. ລາຕີອອກກັບກໍຊິໄປແວ່ເອົາເຄື່ອງກ່ອນພວກເຈົ້າ. ເຄື່ອງລາຕີຮອດ ລາຕີບໍ່ແນ່ໃຈວ່າແມ່ນໄມໂຄຣໂຟນບໍ່ ລາຕີສັ່ງເຄື່ອງມາແຕ່ຈີນເນາະ ບໍ່ຮູ້ວ່າແມ່ນຫຍັງ. ຕອນນີ້ຫຼານໄປເອົາເຄື່ອງມາ ລາຕີສັ່ງໄມໂຄຣໂຟນ. ແລ້ວໄມໂຄຣໂຟນຈະມາຮອດແລ້ວ. ໄຂເບິ່ງດູ ດີໃຈຈັງ. ສັ່ງມາ ເພາະວ່າລາຕີຫັ້ນ ສຽງຫັ້ນນະ ບໍ່ດຶງມອດ ບໍ່ດຶງດັບຢູ່ເລີຍພວກເຈົ້າເອີຍ. ແກະໃຫ້ເບິ່ງດູ ດີໃຈຈັງພວກເຈົ້າ ໄມໂຄຣໂຟນລາຕີຮອດລະເບິ່ງ. ສັ່ງມາໄມໂຄຣໂຟນ ເພາະວ່າລາຕີເອົາສຽງລົງຫັ້ນເນາະ ບາງທີສຽງຫັ້ນນະບໍ່ໄດ້ ບາງທີຫັ້ນໄດ້ ລະອຸກໃຈ ກໍເລີຍສັ່ງໄມໂຄຣໂຟນມາ. ແກະຍາກ. ຊິລອງສຽງໄມໂຄຣໂຟນໃໝ່ກ່ອນ. ມາເອົາຕອນແລງເນາະ ພວກເຈົ້າ ມາເອົາຢູ່ນີ້ ຂົນສົ່ງຢູ່ນີ້ ບັນຍາກາດຍາມແລງ. ເຢ້ ລອງເບິ່ງ ມີໄຟບໍ່ລະ? ຊິມີໄຟບໍ່? ໃຫ້ຫຼານສາວແກະ. ໂອເຄ ລາຕີລອງໃສ່ໄມໂຄຣໂຟນກັນເດີພວກເຈົ້າເດີ ດີໃຈແຮງ. ໂອ້ຍ ໄດ້ໄມໂຄຣໂຟນໃໝ່ແລ້ວ ດີໃຈບໍ່ຄຳລະ? ດີໃຈ. ອີບໍ່ແມ່ນສຽງເກົ່າລະໃດ ອີສຽງທຸ່ມໆໜ້ອຍໜຶ່ງລະໃດ. ເດີ ແກະເອົານີ້ຕິດຊະວະ. ເອື້ອຍກໍບໍ່ຮູ້ຄືກັນ ຖາມເອື້ອຍກໍຄືຖາມຫຼ້າ ຫາກໍສັ່ງມາຮອດ. ໄດ້ລະວະຄຳລະ? ໄດ້ແລ້ວ. ໄດ້ແລ້ວ. ລາຕີສັ່ງມາແຕ່ຈີນ 60 ປາຍຢວນ ປະມານ 300,000 ກີບເນາະ ເພາະວ່າອັນເຂົາເຈົ້າຂາຍຢູ່ລາວປະມານ 7-8 ແສນນີ້ແຫຼະພວກເຈົ້າ. ລາຕີກໍເລີຍ ໂອ້ຍ ສັ່ງມາແຕ່ຈີນແລ້ວ ເພາະວ່າມັນຖືກເດ້. ລາຕີສັ່ງມາກໍປະມານ 2 ອາທິດເນາະ ອາທິດປາຍ ຫຼື 2 ອາທິດນີ້ແຫຼະ. ໄດ້ລະ ລອງກ່ອນ. ດີໃຈລະ ຊິໄດ້ສຽງໃໝ່ລະນາງເອີຍ. ຮັລໂຫຼ ຮັລໂຫຼ ຮັລໂຫຼ.